ນ້ອມນະມັດສະການພະເຖລານຸເຖລະ ແລະ ບັດຕິມະ ແລະ ພະອາຄັນຕຸກະ ພະທັງຫຼາຍ ຄູບາອາຈານທັງຫຼາຍ ແລະ ສາມະເນນແມ່ຂາວ ແລະ ອອກຕົນຍາດໂຍມທັງຫຼາຍ, ມື້ນີ້ອາດຕະມາພາບຈະຂໍມາປະກາດຂ່າວບຸນ ບຸນປ່າ ບຸນກະຖິນເນາະ ຢູ່ປ່າຍອດຊ່ວງ ບ້ານນາເທບ ແຂວງວຽງຈັນ. ມື້ນີ້ກໍເປັນມື້ວັນທີ 11 ເປັນມື້ຫາກະກຽມບຸນກະຖິນເນາະ. ອອກຕົນຍາດໂຍມທັງຫຼາຍ ທັງທີ່ຢູ່ໄກ ແລະ ຢູ່ໃກ້ ແລະ ມາປະກາດອັບເດດຂ່າວບຸນ. ມື້ອື່ນກໍເປັນມື້ທອດກະຖິນເນາະ. ອັນນີ້ການທອດກະຖິນຄືການຖວາຍຜ້າກະຖິນເນາະ ທີ່ເຮົາເຂົ້າໃຈກັນທຸກມື້ນີ້. ຢູ່ວັດໃດວັດໃດເພິ່ນກໍເຮັດບຸນກະຖິນ, ແຕ່ວ່າບຸນກະຖິນນັ້ນກໍເປັນບຸນອັນຍິ່ງໃຫຍ່ຂອງຊາວໂລກ ແລະ ຂອງພະພຸດທະສາສະໜາຂອງເຮົາ ແລະ ເຮົາກໍມີໂອກາດ ຍັງມີລົມຫາຍໃຈ ແລ້ວກໍມີເວລາ ເຮົາກໍຂົນຂວາຍທຳບຸນກຸສົນ ເພື່ອມາຮ່ວມບຸນກຸສົນກັບເພື່ອນສະມິດ ເພື່ອນພົມມະຈັນ ເພື່ອນພົມມະຈາລີ ທີ່ຜູ້ຄົນຜູ້ມີປັນຍາຊັກຊວນເນາະ. ມື້ນີ້ ອັນນີ້ກໍເປັນປ່າຍອດຊ່ວງເນາະ ເຮົາເປັນມື້ຂອງສາຂາທຳອິດຂອງວັດປ່າຍອດຊ່ວງ ເປັນມື້ທຳອິດ. ຕໍ່ໄປກໍເປັນບຸນຂອງວັດປ່າທຳພະຈັນໄດ, ຕໍ່ໄປກໍເປັນບຸນຂອງວັດປ່າທຳ ວັດປ່ານາດີ. ສີ່ ຕໍ່ໄປກໍເປັນບຸນວັດປ່ານາໂພ ເມືອງວັງວຽງເນາະ. ອັນນີ້ອາດຕະມາພາບຈະມາແຈ້ງຂ່າວບຸນຂ່າວກຸສົນໃຫ້ຍາດໂຍມທັງຫຼາຍມາຮ່ວມ ເພື່ອເປັນບຸນກຸສົນ. ຜູ້ໃດເຫັນເຂົ້າມາເຫັນຄລິບນີ້ ເພື່ອວ່າຈະມີເວລາ ສະຫຼະເວລາອັນມີຄ່າໜ້ອຍນິດ ເພື່ອມາຮ່ວມບຸນກຸສົນ ເພື່ອທຳເພື່ອຕົນເອງ ແລະ ທຳເພື່ອທາງຄອບຄົວ ໃຫ້ຢູ່ດີມີສຸກ ຢູ່ດ້ວຍບຸນ ຢູ່ດ້ວຍກຸສົນ. ຜູ້ໃດມີບຸນກຸສົນແລ້ວ ຢູ່ໃສກໍມີຄວາມສຸກ ຢູ່ຖ້ຳຢູ່ແຂວງ ຢູ່ໃສກໍສະຖານທີ່ໃດກໍຍ່ອມໄດ້ບຸນ ເນາະ ນຳຄວາມສຸກມາໃຫ້. ສອງ ຄັນເຮົາບໍ່ທຳບຸນກຸສົນ ທຳແຕ່ບາບ ທຳແຕ່ບາບ ເລື່ອງຄິດແຕ່ແນວບໍ່ດີເນາະ ເຮົາກະໄປທາງທີ່ບໍ່ດີ ທາງໄປອະບາຍນັ້ນແຫຼະເນາະ ເຮົາກໍເຂົ້າໃຈຊຸມື້. ອັນນີ້ກະເປັນບຸນກຸສົນອີກຢ່າງໜຶ່ງທີ່ເຮົາໄດ້ມີໂອກາດໄດ້ມາເປັນຮູ້ເປັນຄົນເນາະ ເຮົາກໍໄດ້ມາພົບພໍ້ພະພຸດທະສາສະໜາ. ຫວັງວ່າຈະເອົາເວລາໜ້ອຍນິດມາທຳບຸນກະຖິນ ເຮັດບຸນເພື່ອຖວາຍບຸນກະຖິນ ຖວາຍຜ້າແກ່ຄູແມ່ຄູບາອາຈານ. ຄູບາອາຈານກໍບໍ່ຕ້ອງການສິ່ງໃດ ບໍ່ຢາກເຈາະຈົງປະກາດ ເພາະວ່າການປະກາດໃຫ້ຄົນອື່ນເຫຼົ່ານັ້ນມາຖວາຍຜ້າກະຖິນໃຫ້ ມັນບໍ່ສົມຄວນ. ເຮົາຢ່າ ຄະລືຫັດ ຄະລືຫັດເນາະ ຫຼືວ່າອອກຕົນຍາດໂຍມ ຕ້ອງຮູ້ມີປັນຍາ ມີສັດທາ ຈິດຈະຂົນຂວາຍຖວາຍເອງ ບໍ່ຕ້ອງໃຫ້ພໍ່ແມ່ຄູບາອາຈານບອກເນາະ ບໍ່ໄດ້ບອກ ໃຫ້ຍາດໂຍມທັງຫຼາຍຮູ້ເອງ ຄິດເອງ ເອົາເອງເນາະ. ຄັນຢາກໄດ້ບຸນແລ້ວ ຄິດເອງເອີເອງ ແນວໃດຈະໄດ້ບຸນອານິສົງຫຼາຍ ຄືການຖວາຍຜ້າຫັ້ນແຫຼະ ໄດ້ອານິສົງ. ຄັນເຮົາໄດ້ຖວາຍຜ້າໄປແລ້ວ ຈະໄດ້ອານິສົງຄືໄປເປັນເທບ ເທບທິດາ ເທບພະບຸດ ຢູ່ເມືອງສະຫວັນຊັ້ນຟ້າ ຈະໄດ້ມີລັດສະໝີງາມຮຸ່ງເຮືອງແສງສະຫວ່າງຫຼາຍກວ່າໝູ່ຜູ້ທີ່ຖວາຍຜ້າກະຖິນເນາະ. ຜູ້ຖວາຍຜ້າກະຖິນຈະໄດ້ອານິສົງຫຼາຍ ເພື່ອໄປເປັນໃນອາຍຸທິບ ວັນນະທິບ ຈິດໃຈທິບ ມີຄວາມສຸກໃນຈາກບຸນອັນເປັນທິບຂອງເຮົາເຮັດເອງເນາະ. ອັນນີ້ກໍຂໍຈົບພຽງເທົ່ານີ້ເນາະ. ສາທຸ.